ມາ ໂອເຄ ມາພີ້ແມ່ຕູ້ ສະບາຍດີເດີພີ່ນ້ອງເດີ ສະບາຍດີ. ພໍດີມື້ນີ້ທາງ ຫຍັບເຂົ້າມາອີກໜ້ອຍໜຶ່ງ ທາງບໍລີພີ່ນ້ອງເອີຍ ໄດ້ມານັ່ງໂອ້ນັ່ງລົມກັບທາງນາຍບ້ານເພິ່ນແດ່ ແລ້ວກໍເລີຍແມ່ຕູ້ລາວກໍເລີຍວ່າຢາກ ປ່ຽນເຈົ້າ ຢາກຂາຍດິນ. ເອີ ຢາກຂາຍດິນ. ຢາກປ່ຽນເຈົ້າຂອງທີ່ດິນ. ເອີ ຢາກປ່ຽນເຈົ້າຂອງທີ່ດິນ. ລາວກໍເລີຍວ່າຫາບໍລີມາ ອັນນ່າ ປະກາດ FC ໃຫ້ແດ່ ເພື່ອມີຄົນສົນໃຈເນາະພີ່ນ້ອງເນາະ. ຈະໄດ້ມາຢູ່ໃກ້ກັນ ມັນເປັນແນວໃດຈຶ່ງຢາກຂາຍເຖົ້າ? ເຮົາກະບໍ່ໄດ້ເຮັດຫຍັງແຫຼະ ເຮົາກະຢາກຂາຍ ຢາກໄດ້ເງິນ. ບໍ່ມີເງິນໃຊ້ ຢາກໄດ້ເງິນໃຊ້. ເງິນໃຊ້ ເງິນໃຊ້ ເອີ ເບິ່ງ ປັນນຳລູກນຳຫຼານ. ຂໍອະນຸຍາດເດີ ຂໍອະນຸຍາດ. ໂດຍ ດິນຢູ່ໝ່ອງໃດ? ດິນນີ້ຢູ່ບ້ານພິນເໜືອ ແລ້ວກະຕັ້ງແຕ່ຈຸດນີ້ມາຫາຈຸດນີ້ນັ້ນ 22 ແມັດ ແລະ ທາງກວ້າງນີ້ 22 ທາງຍາວເຂົ້າໄປນີ້ 90. ດຽວໆ ທີ່ດິນຫັ້ນ ອັນນ່າ ຢູ່ບ້ານພີນເໜືອ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ແຕ່ວ່າດິນນີ້ກະ ມັນກະທາງເຂົ້າບ້ານ ທາງເຂົ້າບ້ານໂຄກໃຫຍ່ ທາງເຂົ້າບ້ານບໍລີນີ້ແຫຼະ ບໍ່ຕຽງບໍລີ ແຕ່ວ່າມັນຊິແຊກເຂົ້າມາໃນນີ້ໜ້ອຍໜຶ່ງເນາະ ແຊກເຂົ້າມາອີກໜ້ອຍໜຶ່ງ. ທາງເຂົ້າສະດວກ. ເປັນດິນອີກແປງໜຶ່ງ ພີ່ນ້ອງເອີຍເນາະ ທີ່ແມ່ຕູ້ລາວຢາກຂາຍ. ໂອເຄ ໄດ້ລະລູກ ໄດ້ບໍ່ ໄດ້ບໍ່? ໄດ້ລະ. ເພິ່ນແອບມາ ຢ່າລະ ຢູ່ກັບແມ່ຕູ້ກໍໄດ້ປະ. ອັນນ່າ ພາເຮົາໄປເບິ່ງແດ່ ແຕ່ໃສຮອດໃສດິນ ແຕ່ນີ້. ໂອເຄ ເປັນດິນ ອັນນີ້ເປັນອີກແປງໜຶ່ງເດີພີ່ນ້ອງເດີ. ໂດຍ ແຕ່ວ່າຢູ່ໃນ ແຕ່ຈຸດນີ້ ນີ້ຈຸດດິນແດນນີ້ ໂຕນີ້. ໂອ້ ຢູ່ໃນນີ້ເນາະ. ໂດຍ. ຢູ່ໃນນີ້ ແລະ ໄປແທກໄປນີ້ 22 ແມັດ ທີ່ເຮົາແທກໄດ້ນະ 22 ແມັດ ທາງກວ້າງ 22 ຍາວນີ້ກໍ 90. ໄປ ຂໍອະນຸຍາດແມ່ຕູ້ຍ່າງມາກ່ອນພີ່ນ້ອງ. ທາງໜ້າທາງນີ້ ໜ້າທາງນີ້ 22 22 ແຕ່ຢ້ຳວ່າບໍ່ໄດ້ຕິດທາງເດີພີ່ນ້ອງເດີ ແຕ່ວ່າມີທາງເຂົ້າອອກໄດ້ສະດວກສະບາຍ ແຕ່ວ່າບໍ່ແມ່ນຕິດທາງ ໜ້ອຍໜຶ່ງ ມີດິນຂັ້ນໜ້ອຍໜຶ່ງ ແຕ່ວ່າມີທາງເຂົ້າ ມີທາງເຂົ້າໄດ້ອອກໄດ້ສະດວກສະບາຍເນາະ. ຈາກຫຼັກຫັ້ນມາຫານີ້ ດຽວເບິ່ງກ່ອນ ເບິ່ງດິນກ່ອນ ຈັ່ງຖາມລາຄົມລາຄານຳແມ່ຕູ້. ນີ້ ຮອດນີ້ເນາະ. ໂດຍ ຮອດນີ້ 22. ນາສອງໄຮ່ລຽງກັນລົງນະ ໃຫ້ເປັນໄຮ່ຍາວກະພີ່ນ້ອງເອີຍ. ແຕ່ພຸ້ນມາພີ້ ແຕ່ທາງຍາວໄປນີ້ 90 ທາງຍາວນີ້ 90. ທາງກວ້າງນີ້ 22 22 ຫຼັງ 22 ຍາວ 22 ຫຼັງ 22 ໜ້າ 22. ໄປ ພາເຮົາຍ່າງເບິ່ງນີ້ ຍ່າງໄດ້ຢູ່ຕິ? ຍ່າງໄດ້. ແຕ່ວ່າດິນມັນບໍ່ກວ້າງປານໃດ ແຕ່ຍາວ ຍາວ ຍາວເດ້ພີ່ນ້ອງ ຍາວ. ໂອ້ ຍາວ 90 ແມັດພຸ້ນນະ. ແມ່ນ. ຈົນຊິພໍ ຈົນຊິຮອດ 100 ໄດ໋ພີ່ນ້ອງເອີຍ. ຊື້ໄຮ່ນານີ້ມາເລີຍເນາະ ເວົ້າງ່າຍໆກໍ 22 ແມັດ ຊື້ມາເລີຍຫັ້ນນະ. ຊື້ໄປເລີຍລະພຸ້ນ ທາງຫຼັງກະແທກເອົາ 22. ໂອເຄ ເບິ່ງກ່ອນ ທາງໜ້າທາງຫຼັງນີ້ລາວໃຫ້ສ່ຳກັນເລີຍນະ. ແມ່ນ. ມັນກໍຍ່າງມາ ຕົວນີ້ກໍອີກແປງໜຶ່ງ ສ່ຳກັນບໍ່ ຕົວນັ້ນກະໂຕ ຫຼືຊິກວ້າງກວ່າຈັກໜ້ອຍບໍ່? ຕົວໃດ? ຕົວນີ້ ຕົວອ້ອມຮົ້ວຢູ່ຫັ້ນນະ. ຈັກ ເຮົາລືມແລ້ວ. ຕົວນີ້ກໍດິນພີ່ນ້ອງແມ່ຕູ້ຕິ? ແມ່ນ. ໂອເຄ ໂອເຄ ມັນຊິພີ້ເດ້ ຍ່າງມາພີ້ ໂອເຄ. ມັນກໍກວ້າງກວ່າຕອນນັ້ນແຫຼະ ຄັນວ່າສະສົມທຽບກະ ອໍ ຍ່າງມາເມື່ອຍໜຶ່ງ ເມື່ອຍໜຶ່ງ ເປັນຫອຍເກົ້າ. ເຂົ້ານັ້ນງາມ ເຂົ້ານັ້ນ. ແມ່ຕູ້ເຮັດ ເຮັດໄດ້ 42 ສອບ. ໂອ້ ນີ້ ສອບສີສົ້ມນະ. ນີ້ແມ່ນໝົດເລີຍນີ້. ພໍດີໄດ້ 42 ສອບສີສົ້ມ. ໂດຍ ໂດຍ. ແລ້ວໂຕນີ້ລະຊິຈົ່ງໄວ້ປູກເຂົ້າກິນເອງ ປາກຜູ້ດຽວ. ໂອເຄ ນີ້ ນີ້ເຮົາຊິຂາຍ ຊຸດນີ້ເລີຍນະພີ່ນ້ອງ. ແມ່ນ ຊິ ນີ້ແຫຼະ ນີ້ແທກມາໂລດ 22 ຈາກລະຄົວນີ້. ແມ່ນ. ມານີ້ 22 ແມັດ. ນີ້ພີ່ນ້ອງເອີຍ ຈາກພີ້ມາຫາພີ້ 22 ທາງໜ້າກໍ 22 ນະ. ທາງໜ້າ 22 ທາງຫຼັງ 22 ທາງຫຼັງ 22 ສ່ຳກັນ ລາວໃຫ້ສ່ຳກັນ ສະເໝີຕົ້ນສະເໝີປາຍ ແຕ່ວ່າທາງຍາວນີ້ 90 ແມັດ ມັນຊິຍາວ ຍາວ ພີ່ນ້ອງເອີຍ. ເຮັດ ເຮືອນໄດ້ຢູ່ຫຼັງໜຶ່ງ ແລ້ວກະມີບ້ານສວນທາງຫຼັງ ພໍດີງາມນະ ພໍດີຢູ່ຄອບຄົວໜຶ່ງ ຍາວເຕີບ ຄືຕອນນັ້ນເພິ່ນກໍເຮັດຢູ່ຫັ້ນ ແລ້ວເຮົາຢາກເຮັດສວນຢູ່ນີ້ກໍໄດ້ ສະບາຍ ໄດ້ສະບາຍເລີຍນະພີ່ນ້ອງ. ດິນງາມ ດິນງາມ ດິນ. ຫຼືວ່າພີ່ນ້ອງຢາກຊື້ເຮັດນາກໍໄດ້. ແມ່ນ. ຢາກເຮັດໄຮ່ເຮັດນາກໍໄດ້ເດີພີ່ນ້ອງເດີ. ຕົວນີ້ເປັນດິນອີກແປງໜຶ່ງຢູ່ບ້ານພີນເໜືອ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຍາວເນາະ ຍາວ ເຮັດເຂົ້າກໍໄດ້ ປີງາມປີບໍ່ໄດ້ຢູ່ປະມານ 40 ສອບເນາະ. ແມ່ນ. 30 40 ເອົາ ແລ້ວແຕ່ປີງາມປີບໍ່. ແມ່ນ. ຄັນນາເຮົາຫວ່ານນຳແດ່ ດຳນຳແດ່ ອັນນີ້. ໂດຍ ມັນ ຄັນແຕ່ດຳມັນໝົດກໍມັນບໍ່ໄຫວນຳນັ້ນ ແລ້ວກໍຫວ່ານ ຢອດຫັ້ນນະ ເຂົາໝາຍຄວາມວ່າຢອດ ນາຢອດວ່າແນວນີ້ຊະ ມັນບໍ່ແມ່ນຫວ່ານແທ້ດອກ ເຮົາຢອດເອົາ ຢອດມັນກໍເປັນແຖວແລ້ວ ເຂົ້ານາຢອດ. ໂດຍ ໂດຍ ກໍງາມສ່ຳນີ້ແຫຼະເຂົ້າ. ໂດຍ ໂອເຄ ກໍຖືວ່າມາເບິ່ງດ້ວຍຕາເປົ່າກໍໂອເຄນະພີ່ນ້ອງ ດິນຍາວ ຍາວ ແຕ່ວ່າທາງໜ້າ 20 ກໍບໍ່ຮອມປານໃດ ທາງໜ້າກໍພໍດີປຸກເຮືອນນະ. ພໍດີງາມ. ພໍດີງາມ. ຕັ້ງເຮືອນໄດ້ສາມຫຼັງ ມີທາງເຂົ້າທາງອອກ ໂດຍ ເພິ່ນວ່າຊິເຮັດເຮືອນລຽງກັນ ຫຍັບລົງມາທາງລຸ່ມທາງຫຍັງພີ້ກະ ໂອ້ ໄດ້ເປັນເທົ່າໃດຫຼັງນະ ເຮັດລຽງກັນລົງມາລຸ່ມພີ້ກໍໄດ້ ພີ່ນ້ອງ ດິນຖືວ່າກວ້າງຂວາງ ແປະທາງເຂົ້າບ້ານ ຢ້ຳວ່າບໍ່ແມ່ນທາງຢາງເດີ ທາງແດງເຂົ້າບ້ານ ທາງເຂົ້າບ້ານໂຄກໃຫຍ່ພີ່ນ້ອງ ແຕ່ມັນແຊກເຂົ້າມາຫັ້ນໜ້ອຍໜຶ່ງ ມີທາງເຂົ້າທາງອອກໄດ້ສະດວກ ເພິ່ນຈົ່ງທາງໃຫ້ກັນຢູ່ພີ່ນ້ອງເອີຍ. ໂອເຄ ເບຣກກ່ອນບັດນີ້ແມ່ຕູ້. ໂດຍ. ຢືນກ່ອນໜ້ອຍໜຶ່ງ ໝ່ອງຂາຍເດ້ ຂາຍເທົ່າໃດ? ເນີ້ຍ ຄືເຮົາເວົ້າ ເຮົາສ່ຳນັ້ນ ເຮົາຢາກໄດ້ສາມ ເທົ່າໃດເວົ້າໂລດ ເວົ້າ ເວົ້າທັງໝົດກໍ 350,000 ເນາະ ກໍຢາກຂໍລູກຂໍຫຼານ ລູກຫຼານຊິໃຫ້ສ່ຳໃດ ວ່າແນວນີ້ຊະ ພໍໄດ້ຊື້ຢູ່ຊື້ກິນໄປນີ້ແຫຼະ ເຮົາກໍອາຍຸສ່ຳນີ້ແລ້ວ ກິນເຂົ້າທ້ອງກໍເປັນຂອງເຮົາ. ໂອເຄ ໂອເຄ ມີໃບຕາດິນຄັກແນ່ ມີ ມີໃບຕາດິນຂອງລາວຄັກແນ່ ແລ້ວມາ ແລ້ວເຮັດໃບຊື້ຂາຍໃຫ້ ໂດຍ ໄດ້ເລີຍເນາະ ແບບດຽວກັບຕອນນັ້ນແຫຼະ. ໂອເຄ ແລະ ອັນນ່າ ລາວເອີ້ນຫັ້ນ 350,000 ບາດໄດ໋ ແມ່ນ ພີ່ນ້ອງ ແຕ່ວ່າແມ່ລາວເວົ້າວ່າ ຖ້າຄຸຍກັນ ຖ້າຫຼຸດ ພໍຫຼຸດລຸ້ຍໃຫ້ກັນ 300,000 ແມ່ກໍຂາຍ ແມ່ນ ເພາະໝ່ອງມັນນະ 300,000 ລາວກໍຂາຍ ແຕ່ລາວເອີ້ນຫັ້ນ 350,000 ພີ່ນ້ອງເນາະ ກະມາເບິ່ງໄດ້ເດີພີ່ນ້ອງເດີ ພີ່ນ້ອງໄປບໍ່ຫາມາບໍ່ຖືກກະເຂົ້າມາທາງບ້ານໂຄກນີ້ນະ ບ້ານໂຄກໃຫຍ່ ຊື່ເຂົ້າມາເລີຍປະມານ ໜຶ່ງ ສອງ ສາມ ໄດ້ບໍ່ 400 ແມັດ ຄັນຊິຮອດ ແລ້ວກໍມີເຮືອນຫຼັງສີສົ້ມກັບສີຂຽວຢູ່ ແມ່ນ ທາງເບື້ອງຊ້າຍມື ແມ່ນ ເຮືອນແມ່ລາວຢູ່ນີ້ ຢູ່ໃນນີ້ ແມ່ຢູ່ກັບໃຜຫະ? ຢູ່ກັບຫຼານ ຢູ່ກັບຫຼານ ສອງຄົນ ພໍ່ເຖົ້າໄປໃສ? ເຮົາເລີກກັນແຕ່ເຫິງແລ້ວ ກໍເອົາອ້າຍນະມາຢູ່ນຳນະ ຂອງວ່າຜົວຜູ້ນີ້ກໍບໍ່ຄ່ອຍຢູ່ ແລ້ວກະລູກຜູ້ນີ້ກໍໄປນອນນຳກັນຢູ່ໃນຫັ້ນແຫຼະ ພາກັນໄປນອນນຳກັນຢູ່ ຮຸບໄປນອນນຳກັນຫັ້ນແຫຼະ. ໂດຍ ໂດຍ ກະບໍ່ໄດ້ມີຄວາມຈຳເປັນຫຍັງທີ່ຢາກຂາຍ ແຄ່ວ່າຢາກໄດ້ເງິນໃຊ້ ຢາກໄດ້ເງິນໃຊ້ເງິນຈ່າຍ ໃຊ້ ເພາະວ່າລາວເອງກໍອາຍຸຫຼາຍແລ້ວເນາະ. ແມ່ນ ຂໍອະນຸຍາດລືມຖາມຊື່ແມ່ ຊື່ແນວໃດ? ໃຈ ແມ່ໃຈ ແມ່ໃຈ ຫຼືແມ່ໜູຈັນກໍແມ່ນ. ຈັກປີແຫຼະປີນີ້? 63 64 ໂອ້ 63 64 ປີ ໂດຍ ໂດຍ 60 ກວ່າປີແລ້ວແຫຼະ ພີ່ນ້ອງ ຄືລາວເອງກໍອາຍຸຫຼາຍແລ້ວ ແລ້ວກໍພໍມີດິນຢູ່ ພໍໄດ້ຊື້ຢູ່ຊື້ກິນ ເຮົາກໍມີໝ່ອງຢູ່ຢູ່ ວ່າແນວນີ້ຊະ ແລ້ວກໍຢາກແບ່ງຂາຍນະ ຢາກແບ່ງຂາຍ ຢາກແບ່ງຂາຍ ກໍເລີຍມາໃຫ້ເບົາລີປະກາດໃຫ້ເນາະ ຫຼືວ່າຄົນ FC ທາງໃດກໍແລ້ວແຕ່ແຫຼະ ຢາກມາຊື້ກໍມາເດີພີ່ນ້ອງເດີ ມາເບິ່ງກ່ອນກໍໄດ້ ເຮືອນແມ່ລາວຢູ່ນີ້ແຫຼະ ຢູ່ຮິມທາງ ມາຖາມວ່າແມ່ໃຈເນາະ ເຮືອນແມ່ໃຈຢູ່ໃສ ແລ້ວເຂົາເຈົ້າຈັກ ພີ່ນ້ອງເອີຍ ມາ ມີໃບຊື້ຂາຍ ມີອີ່ຫຍັງໃຫ້ຄັກແນ່ເນາະ ເຮັດຄັກແນ່ຕາມບ້ານຕາມເມືອງເຂົາຫັ້ນແຫຼະ ບໍ່ໄດ້ຫຍຸ້ງຍາກຫຍັງດອກ ຈ້ຳກາໃຫ້ຖືກຕ້ອງຕາມກົດໝາຍເພິ່ນຫັ້ນແຫຼະ. ແມ່ນໆ ບໍ່ແມ່ນວ່າດິນທີ່ຊື້ປາກເປົ່າມືເປົ່າບໍ່ ພີ່ນ້ອງ ເຮັດໃຫ້ຖືກຕ້ອງເບິດຄັກແນ່ຫັ້ນແຫຼະເນາະ. ບໍ່ ຄັນເຈົ້າຊິເອົາເອງ ເຮົາກະຈະຜັດ ເຮົາວ່າກັກເດືອນ ຄັນເຈົ້າວ່າຊິພໍວ່າຫາເງິນເດືອນນັ້ນກະ ເຮົາກະຈົ່ງໄວ້ໃຫ້ເຈົ້າ ເຮົາກະບໍ່ພ້າວຫັ້ນນະ. ຢາກໄດ້ຢູ່ແມ່ ຢາກໄດ້ຢູ່ ເຮົາກະໄດ້ ເຮົາກະລົມກັນ. ແມ່ລາວວ່າບໍ່ລີ ຄັນບໍ່ລີຢາກໄດ້ ຜັດເດືອນມາ ຄັນວ່າຫາເງິນໄດ້ແລ້ວຈັ່ງມາຊື້ກໍໄດ້ນະ. ຄວາມໝາຍວ່າແມ່ລາວກໍບໍ່ໄດ້ຟ້າວປານໃດນະ ບໍ່ໄດ້ເປັນໜີ້ເປັນສິນແຫຼະ. ບໍ່ ແລ້ວເຮົາກໍແບບວ່າຄັນນັ້ນກໍລູກຢາກໄດ້ກໍເຮົາກໍໃຫ້ເນາະ ຊິເປັນຫຍັງ. ໂອເຄ ໂອເຄ ຢາກໄດ້ຢູ່ຫັ້ນແຫຼະແມ່ເອີຍ ເລື່ອງດິນນີ້ ຟືນໄຟເຂົ້າຮອດ ຫຼັກໄຟຂອງຂ້ອຍເອງ. ຫຼັກໄຟແມ່ເອງອີກພ້ອມ. ແມ່ນ. ໝໍແບ່ງເອງນີ້ຫັ້ນນະ. ໝໍແບ່ງເອງ ແລ້ວກັບເຂົາເຈົ້າເຂົ້ານຳນີ້ກະເຂົາໃຫ້ແມ່ 12,000 ທຳອິດເຂົາໃຫ້ 10,000 ແລ້ວເຂົາໄປໄກ່ເກ່ຍໄຟຟ້າ ແລ້ວກໍມາຕໍ່ຈັກໝໍແບ່ງແມ່ເຂົ້າ. ແມ່ລົງທຳອິດຄືວ່າ 200,000 ບໍ່ ກໍລືມໄດ້ແຫຼະ ໝໍນີ້. ໂອ້ ແມ່ນແຫຼະ ໝໍ 50 ຫຼືໝໍຫຍັງຫັ້ນ? 50. ເຂົາເວົ້າວ່າໝໍ 50 ແມ່ກໍເບິ່ງບໍ່ເປັນ ເຈົ້າໄປເບິ່ງເບິ່ງ ຖ້າເຂົາວ່າໝໍ 50. ກໍບໍ່ຢາກເປັນປານໃດເດ້ ເຮົາກໍໄດ້. ມັນກໍໄດ້ແຕ່ສອງສາມຫຼັງຄາເຮືອນໜຶ່ງເຂົ້າມານີ້ ອັນທ້າວຊິມບາລີຢູ່ຂ້າງນັ້ນກະຄອບຄົວໜຶ່ງພຸ້ນ ຢູ່ທາງພຸ້ນ ກະເອົານຳເຮົານີ້ໄປ. ໂອ້ ດຶງໄປ. ແມ່ນ. ແລ້ວກະຄອບຄົວນີ້ ເຂົາເຂົ້າໄຟເຂົາລົງໄວ້ແລ້ວນີ້ ຄອບຄົວນີ້ກັບຄອບຄົວໂຕສີສົ້ມມັນສາມ ແລ້ວຄອບຄົວຕານິດສີ່ ຄອບຄົວຕາໂສຍຫ້າ ເຮົາກໍໄດ້ຫ້າຄົນທີ່ເຂົ້າ ເຮືອນເທົ່າໃດແມ່ເອົານຳ? ແມ່ອັນ ເວົ້າບ່ອນລົງສຸດອີ່ຫຼີກໍພໍດີໝື່ນ ເຂົາໃຫ້ຜູ້ລະໝື່ນ ແລ້ວເຂົາໄກ່ເກ່ຍໄຟຟ້າເອງ ແລ້ວກໍມາຕໍ່ລະຫຼັກແມ່ ແລ້ວກໍມັນຟິວຂາດ ບໍ່ຮູ້ຫຍັງຂາດ ແລ້ວກໍລວມເງິນກັນອອກ ເບິ່ງແຍງນຳກັນ. ແຕ່ເຮົາເປັນຕົ້ນຫຼັກເດ້ ແຕ່ວ່າອອກຊ່ອມກັນ. ທຶນລາວເອງເດ້ ທຶນລາວເອງນີ້ພີ່ນ້ອງ. ອັນນີ້ທຶນໂຕເອງ ອັນນີ້ນະ ທຶນແມ່ ເອງ. ແມ່ນ. ກໍແບບດຽວກັບໃນເຮືອນຫັ້ນແຫຼະ ອ້າຍເຮົາກໍເອົາມາດຶງເອງຄືກັນ ແລ້ວກໍເກັບເງິນກັນ ຄົນໃດເຂົ້າກໍເກັບ ພໍໄດ້ຄ່າໝໍ ພໍໄດ້ຄ່າໝໍ ແຕ່ວ່າຄັນຟິວຂາດບໍ່ ຫຼືແມ່ນຫຍັງຂາດ ເຮົາກໍອອກກັນ ວ່າມັນຂາດເທື່ອໜຶ່ງແລ້ວ ອັນງູຂຶ້ນບໍ່ ງູຂຽວ ຈັກມັນມາແຕ່ທາງໃດລະ ເສືອມັນຊັອດ. ໂອ້ ແຕ່ກ່ອນກົກໝາກກະທັນນີ້ເນາະ ມັນສູງເຕີບແລ້ວ ມັນຊັອດ ມັນຊັອດ ແລ້ວກໍຟິວຂາດ ກໍອອກກັນຜູ້ລະ 50-60 ພັນກີບນີ້ແຫຼະ. ອໍ ໂອເຄ ແລ້ວກໍ ໂອເຄ ເວົ້າເຖິງວ່າທາງເຂົ້າສະດວກ ໄຟສະດວກ. ແມ່ນ ພີ່ນ້ອງເອີຍເນາະ ເຈາະນ້ຳ ເຈາະນ້ຳບາດານນີ້ກໍໄດ້ສະບາຍ. ໃຊ້ນ້ຳແຫ້ງນ້ຳ. ໂອເຄ ໃຊ້ນ້ຳນັ້ນໝົດ ນ້ຳໄຫຼໝົດແຫຼະແຖວນີ້ ສະດວກສະບາຍ. ກໍຊັ້ນເຮົາກໍບໍ່ມີອັນຫົດແຫຼະ ເຮົາຫົດຜັກຫົດຫຍ້າຫົດໜໍ່ໄມ້ໜໍ່ໄລ່ເຮົານະມື້ນະ. ແຕ່ກີ້ມັນເປັນໄຮ່ນາຫຼອນໆແບບນີ້ເດ້ ມາກໍປູກ ປູກ ປູກເອົາໝົດໄດ໋ນີ້ ກໍໜໍ່ໄມ້ໜໍ່ຕອກໜໍ່ໄມ້ເຮົາປູກເອົາໝົດໄດ໋. ປີນີ້ແຫຼະມັນບໍ່ໄດ້ຫົດເດ້ ເບິ່ງງົວເຂົ້າສວນນັ້ນກໍໝົດ ອັນຜັກບົວ ເອົາຜັກບົວໄປຂາຍ ເຮົາລົງຄລິບວ່າຂາຍຜັກບົວເດີ ຜັກບົວເດີນະ ຜັກບົວຫົວນັ້ນ ໄປເລາະຂາຍ ມື້ລະ 5 ມື້ລະ 10 ພໍໄດ້ກິນຫັ້ນແຫຼະ ໄດ້ກິນ. ໂດຍ ໂດຍ. ພໍໄດ້ກິນໄດ້ທານໄປວ່າແນວນີ້. ເອົາ ມາເບິ່ງເດີພີ່ນ້ອງເດີ ຊື້ດິນໄວ້ນີ້ກິນບໍ່ບົກຈົກບໍ່ລົງພີ່ນ້ອງ. ແມ່ນ ເຮັດເຂົ້າກໍໄດ້ຄູ່ປີ. ໃຜຜູ້ຊິເປັນເຈົ້າຂອງກໍໃຫ້ຮີບຮ້ອນມາໄວໆ. ໂອ້ຍ ຢາກໄດ້ເດ້ພີ່ນ້ອງເອີຍເນາະ ດິນ 300,000 ບາດ ເວົ້າໝ່ອງຂາຍໂລດ ເວົ້າງ່າຍໆຊະ ເວົ້າໝ່ອງຂາຍຊະ ລາວວ່າ 300,000 ບາດ ຄຸ້ງເທົ່ານີ້ ຄຸ້ງເທົ່າ 300,000 ຫັ້ນ. ຄຸ້ງເທົ່ານັ້ນ. ລົງອີກບໍ່ໄດ້ແລ້ວ. ບໍ່ໄດ້ແລ້ວ ຕ່າງຂໍນຳລູກນຳຫຼານກໍ 300,000 ແຫຼະ ແບ່ງປັນກັນ. ໂດຍ ໂດຍ ໂດຍ. ເພາະວ່າດິນນີ້ກໍມັນຈົບມັນງາມໄດ໋ ມັນບໍ່ແມ່ນວ່ານັ້ນ ດິນຈົບງາມອີ່ຫຼີ ມັນ ດິນນີ້ ມັນຮູ້ສຶກວ່າຢາກຄ່ອຍລົງໜ້ອຍໜຶ່ງບໍ່ແມ່? ແມ່ນ ກໍໄປຕາມໄຮ່ນານັ້ນແຫຼະ ກໍໄປຕາມໜ້າດິນຫັ້ນນີ້. ຄວາມໝາຍວ່າດິນມັນໂນນມັນສູງບໍ່? ບໍ່ແມ່ນ ບໍ່ແມ່ນ. ພຽງໆກັນເລີຍເນາະ. ພຽງໆກັນເລີຍ ໄຮ່ນາ. ຫຼຸດລື່ນເລັກນ້ອຍນະ. ແມ່ນ ຄັນເອົາລົດແທັກເຕີມາໄຖກັນໜ້ອຍດຽວ ໜ້ອຍດຽວ ພໍດີແຫຼະ ປັບເປັນໄຮ່ດຽວເລີຍກໍຍັງໄດ້ນະ. ໂອເຄ ຄັນປັບໄຮ່ດຽວເລີຍ ແຮງຄັກ. ສົມມຸດວ່າເນາະ ຄັກອີ່ຫຼີ ປັບໄຮ່ດຽວກໍຄັກ. ປັບເປັນໄຮ່ດຽວເລີຍ ເຮົາຢາກເຮັດເຂົ້າຫວ່ານບໍ່ ຢາກເຮັດຫຍັງກໍ ເຂົ້າອັນນັ້ນກໍງາມ ກໍໄດ້ຢູ່. ເຂົ້າຢອດເອົາກໍໄດ້ ເຂົ້າດຳກໍໄດ້ ຄັນບໍ່ສະດວກກໍເຮົາຢອດເອົາ ນາເຮົາທາງລຸ່ມເຮົາມີແຕ່ຢອດເອົາ. ຢອດ ຈ້າງເຂົາຢອດ. ມັນເຮັດບໍ່ໄຫວແລ້ວເນາະ. ບໍ່ ມັນບໍ່ໄຫວ ນຳເຫື່ອນຳແຮງ ນຳເຫື່ອນຳແຮງ ຍາກນຳເຫື່ອນຳແຮງນີ້ແຫຼະ. ເຮົາເຖົ້າແລ້ວແຫຼະ ຈຶ່ງວ່ານັ້ນກໍເອົາໝູນໃຊ້ຊະ ກໍບອກແລ້ວວ່າເຮົາຂາຍໄປນີ້ກໍເປັນຄືວ່າເປັນຂອງເຮົາ ບໍ່ແມ່ນວ່າແນວນັ້ນແນວນີ້ ກໍກິນເຂົ້າທ້ອງເຮົາເອງ ກໍເປັນຂອງເຮົາໂຕນີ້ ເຫຼືອນັ້ນກໍໄວ້ມ້ຽນສົບມ້ຽນຄາບໃຫ້ລູກໃຫ້ຫຼານຊະ ວ່າແນວນີ້ຊະ. ແລ້ວແຕ່ລູກຊິຄິດດອກ ກາຍກະນັ້ນ ອັນນີ້ນະເປັນຂອງເຮົາ ການໃຊ້ ການຈ່າຍ ການກິນ ເຮົາໄປທຸກມື້ນີ້ແຫຼະ. ໂດຍ ໂດຍ. ມັນກະຫຼາຍສິ່ງຫຼາຍແນວ ຄັນວ່າພື້ນປະກັນສັງຄົມກະເດືອນໜຶ່ງເຮົາເກືອບ 500,000 600,000 ພຸ້ນ ປະກັນສັງຄົມນະ. ປະກັນສັງຄົມບ້ານເຮົາບໍ່ໄດ້ໄລ່ໃດ໋. ປະກັນສັງຄົມນັກຮົບເກົ່ານີ້ກະ ຄັນຄົນຕາຍຫຼາຍກະ 3-4 ແສນພຸ້ນເດ້. ແລ້ວເລື່ອງບ້ານເຮົາບໍ່ໄດ້ໄລ່ ແລ້ວປະກັນສັງຄົມແມ່ຍິງແດ່ ແລ້ວເຮົາກະ ມັນກະບໍ່ນັ້ນນຳເງິນເດ້ ກະເທີນເຮົາເຂົ້າເຮົາກໍຕ້ອງຮັກສາແມ່ນບໍ່? ເຮົາຕ້ອງຮັກສາເດ້ ບັດກະເທີນເຮົາເຂົ້າແຫຼະ ເຮົາກະ ໂດຍ ບໍ່ຮູ້ອາຍຸເຮົາແກ່ໄປນະ ມື້ໜ້າກະເພື່ອລູກເພື່ອຫຼານເຮົາຫັ້ນແຫຼະ ເຮົາຮັກສາປະກັນໄວ້ກະ. ໂດຍ ໂດຍ ໂດຍ. ສອງປະກັນ ປະກັນແມ່ຍິງກັບປະກັນນັກຮົບເກົ່າເຮົາເຂົ້ານະ. ແລ້ວແມ່ເພິ່ນກໍອາຍຸຫຼາຍແລ້ວ ກໍເຮັດວຽກເຮັດງານໜັກກໍບໍ່ໄດ້ແລ້ວເນາະ. ແມ່ນ ຕ້ອງ ພໍໄດ້ມີເງິນໄວ້ຊື້ຢາກຊື້ກິນນະ ລາວກໍໄດ້ ກິນຊື້ຢາກ ຢູລິເອີຍ ຢູລິ ມາຫາພໍ່ເດີລູກ ມາຫາພໍ່ ໂອເຄ ສາມີແຕ່ແມ່ໄປພັກຜ່ອນຊະເດີ ແນວໃດກໍຈັ່ງວ່າກັນ ຂອບໃຈຫຼາຍໆ ຂໍໂທດເດີແມ່ເດີ ໂດຍ ມີແຕ່ຝາກ FC ຫັ້ນແຫຼະ ຖ້າເພິ່ນຢາກມາຊື້ ມາຢູ່ເປັນໝູ່ລາວແດ່ວ່າຊັ້ນ ລາວຢູ່ນີ້ຢູ່ຜູ້ດຽວ ຢູ່ກັບລູກກັບຫຼານລາວ ນີ້ກໍເຮືອນເປົ່າ ເຮືອນລູກສາວ ໂຕນີ້ກໍເຮືອນເປົ່າ ເຂົາເຈົ້າໄປຫາເງິນເບິດນະ ພີ່ນ້ອງເອີຍ ໂດຍ ໂດຍ ບໍ່ ຄັນວ່າເຈົ້າຢາກໄດ້ກໍເຮົາກໍລົມກັນ ເຮົາເວົ້າກັນ ເຮົາວ່າ ກະວ່າເທົ່າໃດ ເທົ່າໃດ ເຈົ້າກໍລົງໃຫ້ເຮົາ ແລ້ວກໍເຈົ້າກໍຈ່າຍໃຫ້ເຮົາໄປສ່ວນໃດສ່ວນໜຶ່ງກ່ອນ ເຮົາພໍໄດ້ຊື້ຢູ່ຊື້ກິນ ເຮົາກໍເຮັດໜັງສຽນໜັງສືໄວ້ ເຮົາກໍບໍ່ໄດ້ຍາກ ເປັນຄົນງ່າຍໆ ເຄິ່ງໜຶ່ງກໍໄດ້ຊິບໍ? ໄດ້ ມັນກໍກຳນົດໃຫ້ເຮົາ ຄັນຢ່າງວ່າບໍ່ເຄິ່ງໜຶ່ງກໍໃຫ້ເຮົາສອງຊະ ກະເຮົາກໍ ຍັງແສນໜຶ່ງ ສົມມຸດວ່າເນາະ ຍັງແສນໜຶ່ງ ເຮົາກໍໄດ້ເຈົ້າມາຢູ່ນຳ ເວົ້າຄວາມຊື່ ເຮົາຢາກໄດ້ເຈົ້າມາຢູ່ ກະດີ ລາວຍັງໃຫ້ບໍລີມາຢູ່ໃກ້ວ່າຊັ້ນ ມາຢູ່ ມັນກະຄົນບ້ານໃກ້ເຮືອນຄຽງກັນຫັ້ນແຫຼະ ພີ່ນ້ອງເອີຍ ແມ່ນຫຍັງລູກ 2 ແສນກະເຮົາກໍຄ້າງໄວ້ ບັດນັ້ນເຈົ້າກະຈຶ່ງໃຫ້ເຮົາ ເຮົາກໍເຮັດລາຍລັກອັກສອນ ແລ້ວວ່າພວກເຈົ້າກໍຫາເງິນສະດວກສະບາຍ ເຂົ້າໃຈຢູ່ ເຂົ້າໃຈຢູ່ແມ່ ຄວາມໝາຍວ່າກໍມາເຮັດບົດບັນທຶກໄວ້ ຍາມໃດຊິຈ່າຍ ຊິຈ່າຍກໍຈັ່ງວ່າກັນເນາະ ແລ້ວປຶກເບິ່ງ ປຶກສາລູກເມຍເບິ່ງກ່ອນ ປຶກສາພ້ອມພຽງຮຽງໜ້າກັນ ເຮົາກໍບໍ່ໄດ້ ລາວວ່າຢາກ ແມ່ລາວຢາກຂາຍ 3 ແສນນີ້ ໂຕນີ້ໄປນີ້ ແຕ່ວ່າຍາວ ຍາວເດ້ 3 ແສນບາດ ພໍເອົາ ພໍເອົາ ຄັນສົມມຸດເຂົາເຈົ້າຊື້ຊະ ຂອງຂ້ອຍຖືກເລກຊະ 800 ລ້ານ ກໍຂ້ອຍຊື້ເອົາຄືນ ກໍໃຫ້ອີກດອກ ຄັນວ່າຂ້ອຍຖືກລອດ 800 ລ້ານກໍໄດ້ ມັນບໍ່ແນ່ເດ້ເນາະ ເພິ່ນ ໂດຍ ເພິ່ນຢູ່ຕົ້ນເຮົາແມ່ນບໍ່ ບາງເທື່ອເພິ່ນພັນຊະ ເພິ່ນເອົາເດີ ບ່ອນນັ້ນບ່ອນນີ້ ເຮົາໄປຊື້ຊະ 2000 3000 ເຮົາກໍໄດ້ໄດ໋ເນາະ ໂດຍ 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 ເຮົາບໍ່ມີຊ່ອງທາງຫາ ມີແຕ່ຄວາມຝັນແບບນີ້ແຫຼະ ຟັງເບິ່ງແມ່ ຄັນວ່ານັ້ນເອງ ຄັນວ່າເຮົາເອງ ຄັນວ່າບໍ່ມີຜູ້ຊື້ ຄັນວ່າເຮົາເບິ່ງເກັບເງິນເກັບທອງກໍຢາກໄດ້ຢູ່ດອກ ດິນມັນກໍງາມນະ ເຮັດຫຍັງກໍໄດ້ ພີ່ນ້ອງເອີຍ ເຂົ້າໃຈຢູ່ ເລື່ອງດິນນີ້ມັນແບບວ່າ ໂອ້ ມັນບໍ່ຕ່າງຈາກ ຄື ແມ່ນ ບໍ່ຕ່າງຈາກເຮົາຊື້ທອງຊື້ຫຍັງ ນັບມື້ມັນຊິຂຶ້ນໄປເລື້ອຍໆນະ ຄືດິນນີ້ກໍ ຢ່າງມັນບໍ່ຂຶ້ນ ມັນກໍບໍ່ຫຼຸບນະ ພີ່ນ້ອງ ເຮັດໄຮ່ເຮັດນາ ເຮັດໝາກໂມໝາກແຕງກໍໄດ້ເບິດນີ້ ມັນເປັນດິນຫັ້ນນະ ນ້ຳໄຟສະດວກເນາະ ສະດວກ ເຈາະໄດ້ສະບາຍ ພີ່ນ້ອງ ໃກ້ທາງອອກເຂົ້າໄດ້ສະບາຍ ເຮົາກໍແຕ່ ກີ້ ເປັນທາງບ້ານເຮົານີ້ ຢູ່ ເຮົາບໍ່ໄດ້ເຈາະນ້ຳບາດານເນາະ ແຕ່ກ່ອນບໍ່ໄດ້ມາຢູ່ ແມ່ນ ລົງໄຟກ່ອນ ເອົານ້ຳກ່ອນ ເຮືອນຍັງບໍ່ໄດ້ຕັ້ງເດ້ ໂດຍ ໂດຍ ມັນເຫັນມັນສະດວກສະບາຍ ກໍພໍຢູ່ ແລ້ວກໍຄິດວ່າເຂົາຈົນຫົວຂວັນ ເປັນຫຍັງຄືປູກໜໍ່ໄມ້ ເຮົາເຖົ້າແລ້ວ ລົງຫ້ວຍ ໄປໄດ້ສະບາຍ ບັກຂາກັບມາ ມັນເມື່ອຍໄດ໋ແມ່ນບໍ່? ໂດຍ ອັນນີ້ຄັນໄດ້ຢາກເຮົາກໍເກາະເອົາໃນກໍເຮົາ ເຫຼືອກິນເຮົາກໍຂາຍໄດ້ ໂດຍ ແຕ່ກ່ອນນີ້ຊິບໍ່ໄດ້ມີຄົນມາຢູ່ເດ້ ພີ່ນ້ອງ ແມ່ນເປັນທົ່ງນາເບິດເລີຍແຖວນີ້ຮະ ເພາະວ່າວາລີກໍຢູ່ນີ້ແຕ່ຍັງນ້ອຍເດ້ ກໍທ່ຽວໄປທ່ຽວມາ ແຕ່ວ່ານີ້ກໍເລີ່ມມີຄົນມາ ຕໍ່ໄປນີ້ຊິເປັນເຮືອນເບິດແຫຼະແຖວນີ້ຮະ ເຂົາເຈົ້າຊິຂະຫຍັບຂະຫຍາຍອອກມາທາງບ້ານເບົາລີແດ່ ບ້ານໂຄກໃຫຍ່ ຫຼືວ່າບ້ານພີນນີ້ ເຂົາເຈົ້າກໍຊິຂະຫຍາຍມາປະປົນກັນນະ ຢູ່ແຖວນີ້ຫັ້ນນະ ແລ້ວແຕ່ວ່າໃຜຊິໄດ້ມາຢູ່ເນາະ ດຽວເຮົາພາລູກສາວຍ່າງເບິ່ງກ່ອນເດີແມ່ເດີ ໂດຍ ໂດຍ ຢູ່ດີມີແຮງ ເຈົ້າ ໂດຍ ໂດຍ ມາ ຊິມາເບິ່ງອີກເທື່ອໜຶ່ງກ່ອນ ພີ່ນ້ອງເອີຍ ທາງແມ່ລາວພາເບິ່ງແລ້ວເນາະ ຕອນມື້ວານນີ້ຣີວິວຕົວນັ້ນໄປ ຕົວລຸ່ມ ຫຍັບກັນຢູ່ລຸ່ມຫັ້ນ ສະບາຍດີ ສະບາຍດີລູກ ສະບາຍດີ ສະບາຍດີ ໂອເຄ ຍ່າງຮອດໃສ? ສຸດຫຼັກຫົວ ຫຼັກດິນ ສຸດຫຼັກຫົວບໍ່? ແມ່ນ ແລ້ວກໍມາຮອດໃສ? ແລ້ວກໍຊ່ຳນີ້ ອັນນັ້ນ ນີ້ 22 ແມັດ ຄຸງໄຮ່ນານີ້ ໜ້າມັນນີ້ບໍ່? ໜ້າມັນນີ້ 22 ແມັດ ແລ້ວຕົງລົງເລີຍບໍ່ ຫຼືວ່າ ຊື່ເລີຍ ແງກທາງນັ້ນ ຊື່ 22 ທາງຫຼັງກໍ 22 ທາງໜ້າກໍ 22 ອໍ ນຶກວ່າແງກໄປ ບໍ່ ທາງນັ້ນ ບໍ່ມີແງກ ຊ່ຳກັນ ແລະຄວາມໝາຍລາວວ່າຫັ້ນນະ ມັນນີ້ ມັນຊິຄ້າຍໆຕົວນີ້ ທີ່ເຂົາເຈົ້າ ອັນນີ້ຄື ເອົາ ຊິຍາວລົງແບບນັ້ນບໍ່? ເປັນດິນອີກແປງໜຶ່ງນະ ນີ້ ນີ້ກໍດິນອີກແປງໜຶ່ງ ຊິພໍໆກັນນີ້ແຫຼະ ພໍລີເບິ່ງ ຖາມວ່າພໍຊື້ບໍ່? ແຕ່ໜ້າມັນຊິກວ້າງກວ່າຕົວນີ້ລະວ່າ ຈັ່ງວ່າ ຄືຈະກວ້າງກວ່າຈັກໜ້ອຍເນາະ ຈະກວ້າງກວ່າໜ້ອຍໜຶ່ງ ໜ້າມັນກວ້າງກວ່າຕົວນີ້ເດ້ ຕົວນີ້ຫັ້ນຢູ່ ຖາມວ່າພໍຊື້ບໍ່? ສ່ວນໂຕກະ ຈັກຊິວ່າ ກະຢາກ ກໍຢາກແພງຢູ່. ຈັກຊິວ່າແບບໃດ ແຕ່ວ່າເລື່ອງຍາວນະຄັກມັກຢູ່ ຍາວ ຍາວຢູ່ ແຕ່ວ່າຢາກຫອມໜ້ອຍໜຶ່ງ ນະ ຫອມໜາ ແຕ່ຖາມວ່າຫອມຫຼາຍບໍ່ ກໍບໍ່ໄດ້ຫອມຫຼາຍ ພໍດີ ພໍດີແບບວ່າມີປະຕູ ຊິຊ່ຳໜ້າເຮືອນເບົາລີຫັ້ນແຫຼະ ໜ້າເຮືອນເບົາລີກໍຊິປະມານນີ້ແຫຼະ ເຮືອນຢູ່ໃນທາງໃນຫັ້ນແຫຼະ ພີ່ນ້ອງ 300,000 ບາດ ແລ້ວລາວວ່າຢາກ ບໍ່ໄດ້ ໜ້າເຮືອນເຮົາກວ້າງຢູ່ໃດ໋ ກວ້າງກວ່າຈັກໜ້ອຍບໍ່? ດັກໄຟຟ້າພຸ້ນໃດ໋ ກວ້າງຢູ່ໃດ໋ ຄືໜ້າ ລາວວ່າເປັນໄປໄດ້ ຢາກໃຫ້ເບົາລີມາໄດ້ຢູ່ນີ້ ໂອ້ຍ ພີ່ນ້ອງກໍຢາກໄດ້ຢູ່ຫັ້ນແຫຼະດິນ 300,000 ຕິ 300,000 ບາດ 300,000 ບໍ່ຫຼຸດບໍ່ຫຼຸຍ ກໍຈັ່ງວ່າ ເອົາອີ່ຫຼີກໍລົມກັບລາວໃໝ່ ລາວກໍຊິນີ້ຢູ່ບໍ່ ໂຕ້ລົງມາອີກ ແຕ່ກໍບໍ່ຢາກກົດລາວຫຼາຍຫັ້ນນະ ລາວເອງກໍຜູ້ເຖົ້າ ແລ້ວກໍພໍໄດ້ເງິນໃຊ້ເງິນສອຍລາວວ່ານະ ຂີ້ງົວ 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 ຢູ່ໃສລູກ? ເອົ້າ ປະມານນີ້ແຫຼະ ຄັນເຮົາດຸດມັນກໍຊິຍາວໄປ ເຖີບໄປ ຕຶງ ມັນກໍຊິກວ້າງກວ່ານີ້ຈັກໜ້ອຍ ຕຶງຊ່ຳກັນກັບນັ້ນເນາະ ອັນທີ່ເພິ່ນດຸດທີ່ ແມ່ນໆໆ ຊິພໍໆກັບ ໂດຍໆ ຊິພໍໆກັບດິນເອື້ອຍນົກທີ່ບໍ່ຕຽງໄປປະກາດໃຫ້ຕອນນັ້ນຫັ້ນ ແຕ່ວ່າອັນມັນຊິ ອັນນີ້ມັນຊິຫອມ ອຸ້ມຫຍັງອີກນະ ດຶງໆ ໄປເມືອໄປບັດນີ້ໄປ ແລ້ວຈັ່ງວ່າກັນພີ່ນ້ອງເອີຍ ແລ້ວຈັ່ງພີ່ນ້ອງຄົນໃດສົນໃຈກະມາເບິ່ງໄດ້ ແລ້ວກະມາຕິດຕໍ່ມາຫາເບົາລີກໍໄດ້ ຖ້າ ສະບາຍດີ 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 ຖ້າມາບໍ່ຖືກ ໄປບໍ່ຫາມາບໍ່ຖືກກະໂທມາຫາເບົາລີຢູ່ໃນນີ້ແຫຼະພີ່ນ້ອງເອີຍເນາະ ຢູ່ດີມີແຮງ ໄປກ່ອນພີ່ນ້ອງ ສະບາຍດີ ສະບາຍດີ ຝາກດິນລາວແດ່ເດີ ຕິດຕໍ່ມາ ຜູ້ໃດສົນໃຈ ໂດຍໆ ແລ້ວຈັ່ງວ່າ.